ບ່າວຈູນ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ອັນນີ້ກໍບໍ່ໄດ້ຖິ້ມພີ່ນ້ອງເອີຍ ກໍຍັງເຮັດຟືນໄດ້ຢູ່ ໂຕນີ້. ອົບ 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 ບໍ່ສະບາຍ ບໍ່ໂກ້ກໍວ່າບໍ່ສະບາຍມື້ວານນີ້ລະ. ໂອ້ ມື້ອື່ນນີ້ບາງເທື່ອບໍ່ໄດ້ໄປນຳແລ້ວ ວ່າບໍ່ສະບາຍແລ້ວນີ້. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ຜູ້ໃຫຍ່ໃຈບຸນ ຫຼື FC ທຸກທ່ານເນາະ. ມື້ນີ້ບ່າວຕູນກະຍັງຢູ່ບ້ານນ້ອງສາລີຄືເກົ່າພີ່ນ້ອງເອີຍ ມາຕໍ່ EP ທີ 2 ພີ່ນ້ອງເນາະ. ກະວ່າຊິໄປຫານ້ອງສາລີພີ່ນ້ອງເນາະ ແຕ່ວ່າກ່ອນຊິໄປຫາກະ ບ່າວຕູນເຫັນມື້ກີ້ນີ້ມີໄມ້ ມັນຂວາງທາງພີ່ນ້ອງເອີຍ ເພາະວ່າທາງພຸ້ນມັນເສົາຂອງຊ່າງເພິ່ນປະກອບ ເພິ່ນຢາກຍໍມື້ອື່ນ ແຕ່ວ່າກ່ອນຊິຍໍມາໄດ້ກະມັນຈະຄາໄມ້ອັນ ໄມ້ເສດຫັ້ນນະ ແຕ່ວ່າຊິໄປອະນາໄມໂຕນັ້ນກ່ອນພີ່ນ້ອງເນາະ. ໂອເຄ ໄປ ນີ້ບ່າວຕູນກໍຢູ່ເທິງເຮືອນນ້ອງສາລີເລີຍ. ໂອ້ ນີ້ພໍ່ຕູ້ກຳລັງເຮັດອັນລົກໄກ່ ດຽວຊິໃຫ້ເພິ່ນໄປຂົນໄມ້ຊ່ອຍ ເພິ່ນຊິໄປແລ້ວບໍ່ເນາະ. ກໍໜ້າຈະໄດ້ຢູ່ ສ່ຳຄົນໜຶ່ງສອງຄົນກໍໄດ້ແຫຼະ ບໍ່ເປັນຫຍັງ ບໍ່ໄປຫາເພິ່ນກໍໄດ້ ມັນຊິລົບກວນເພິ່ນເຮັດລົກໄກ່ຢູ່ພີ່ນ້ອງເອີຍເນາະ. ກໍຊິໄປຊ່ອຍນ້ອງສາລີຍໍເພິ່ນ. ສະບາຍດີເດີ ສະບາຍດີນ້ອງສາລີ. ໂດຍ ສະບາຍດີບ່າວຈູນ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ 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 ສະບາຍດີແມ່ແຈ່ວເດີ. ສະບາຍດີບ່າວອາຕູນ. ໂດຍ ໂດຍ ສະບາຍດີ FC ລາວ ແລະ ຄົນໄທ ແລະ ຕ່າງປະເທດ ຂໍສະຫວັດດີສະບາຍດີ ແລະ ຜູ້ໃຫຍ່ໃຈບຸນເດີ FC ທີ່ຜູ້ຕິດຕາມບ່າວອາຕູນເດີ ເບິດສູ່ຄູ່ສູ່ຄົນ. ໂດຍ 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 ເຄຍພື້ນທີ່ບໍ່ນີ້? ໂດຍ ເນາະ ເພາະວ່າມື້ອື່ນນີ້ຈະໄດ້ຍໍທັງເສົາຫັ້ນມາພີ້ພີ່ນ້ອງເນາະ ທັງເສົາອ້າຍແດງປະກອບຫັ້ນ ແນ່ນອນເຮົາຕ້ອງໄດ້ຍໍທາງນີ້ເລີຍພີ່ນ້ອງເນາະ. ຍໍມາພີ້ນີ້ ຄັນບໍ່ເອົາອັນນີ້ ບໍ່ເອົາເຄຍນີ້ອອກນີ້ ມັນຊິຍາກພີ່ນ້ອງເນາະ ກໍຕ້ອງໄດ້ເຄຍອອກ. ຍັດໃສ່ກະສອບເລີຍ ດຽວອ້າຍໂຈມ ດຽວອ້າຍຍໍໃຫ້. ຢູ່ນີ້ມັນຢາກຈະຕ່ຳແດ່ ຢູ່ນີ້ກໍຈັກໜ້ອຍ ຄັນໄດ້ຂຸດແຕ່ກອງລ່າງຫັ້ນກໍມາໄວ້ເຂດນີ້ກໍໄດ້ ນີ້ ນີ້ທາງໜ້ານີ້ແຫຼະ ແຕ່ບໍ່ໃຫ້ມັນເປັນຄັນໄດເດ້ ຄັນເປັນຄັນໄດແລ້ວນ້ຳມັນຊິຄ້າງ. ດີຄືກັນ ມັນເປັນຈັ່ງຊີ້ ເວລານ້ຳມາແຕ່ຫັ້ນມັນຊິໄຫຼເລີຍເນາະ ພີ່ນ້ອງເນາະ. ຍັດໂລດ ຍັດໂລດ ດຽວອ້າຍຊິຍໍ. ນີ້ເຕັມກໍໄດ້ຕົວນີ້ ນ້ອງສາລີ ໃສ່ເຕັມໂລດ ພໍແຕ່ສ່ຳຈັບໄດ້ເນາະ. ກະ ພໍ່ຕູ້ເຮັດຫຍັງ? ແລ້ວແລ້ວບໍ່? ຍັງ ຍັງເນາະ. ຄິດວ່າແລ້ວນີ້ ມາຊ່ອຍເຄຍພື້ນທີ່ນີ້ ເພາະວ່າຊິໄດ້ຍໍເຮືອນຄົວມື້ອື່ນນີ້. ມາ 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 ມາຊ່ອຍກັນກ່ອນກໍໄດ້ ດຽວຈັກໜ້ອຍເຮັດຫ້ອງຄົວ ຫ້ອງລົກໄກ່. ມາເລີຍ ມາເລີຍ ທັງແມ່ເຖົ້າ ທັງພໍ່ເຖົ້າ ຫຼືວ່າພໍ່ຕູ້ແມ່ຕູ້ນັ້ນແຫຼະ ພີ່ນ້ອງເອີຍ. ກໍຍັງຊິໄມ້ບາງອັນກໍຍັງໃຊ້ໄດ້ຢູ່ພີ່ນ້ອງ ຍັງເປັນແມັດຢູ່ ກະຕໍ່ໄດ້. ບໍ່ເປັນຫຍັງ ດຽວນີ້ບ່າວຕູນຊິຍໍເອງ ໂຕກະສອບນີ້. ເອົາ ນ້ອງສາລີຈັບ ອ້າຍຊິຍໍ. ສະບາຍດີເດີພີ່ນ້ອງເດີເນາະ ດຽວມາຊ່ອຍເຄຍພື້ນທີ່ໃຫ້ນ້ອງສາລີພີ່ນ້ອງ ມື້ອື່ນ ເພາະວ່າໄດ້ຍໍທາງອັນນ່າ ເສົາເຮືອນຄົວພີ່ນ້ອງເນາະ. ໜັກບໍ່ສາລີ? ໂອ້ຍ ໜັກເດ້. ເອົາສອງເລີຍ ໄປ. ອັນນີ້ກໍບໍ່ໄດ້ຖິ້ມພີ່ນ້ອງເອີຍ ກໍຍັງເຮັດຟືນໄດ້ຢູ່ໂຕນີ້. ອົບ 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 ອົບ. ສະບາຍ ຟືນພໍດີງາມເລີຍ ຟືນນ້ອງສາລີນີ້. ເສັດ. ໂອເຄ ໄປ. ໂອ້ ຈັບ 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 ແບບນີ້ ຊົມເຊີຍ ຊົມເຊີຍ ຊົມເຊີຍ. ຄັກ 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 ເບົາໂຕນ ຄັກ ຄັກ ພີ່ນ້ອງ. ເອົາ ຍັດໃສ່ນີ້. ເອົາ ນ້ອງສາລີຍັດເບິ່ງ. ແລ້ວຫ້ອງໃສ່ເດີ. ປະກອບແລ້ວພີ່ນ້ອງ ເສົາທີສາມແລ້ວ ປະກອບແລ້ວ. ສະບາຍດີອ້າຍແດງເດີ. ໂອ້ຍ ສະບາຍດີ ສະບາຍດີອ້າຍແອເດີ. ໂອ້ຍ ອ້າຍແອ ຊ່າງໃນຕຳນານ. ສະບາຍດີ ສະບາຍດີເນາະ. ຜູ້ໃດ ສຳລັບລາວກັບໄທ ຜູ້ໃດບໍ່ຮູ້ຊ່າງແອໃນຕຳນານນີ້ ເບິດສ່ຳນັ້ນແຫຼະ. ຊ່າງແອຕິ ສຳລັບລາວກັບໄທເລີຍເດີໂຕນີ້. ຂໍໂທດຫຼາຍໆເດີພີ່ນ້ອງ ທີ່ເວົ້າຈາບໍ່ສຸພາບແດ່ ເວົ້າຫົວເວົ້າມ່ວນຊື່ໆ ພີ່ນ້ອງເນາະ. ຢອກຫຼິ້ນຢອກຫົວຢອກມ່ວນພີ່ນ້ອງ. ຄັນບໍ່ເວົ້າຫົວບໍ່ເວົ້າມ່ວນ ມັນຊິກະບໍ່ມ່ວນອີກເນາະ. ປະມານນີ້ພີ່ນ້ອງ. ມື້ອື່ນກໍໄດ້ຍໍແລ້ວ ມື້ອື່ນເວລາ 8 ໂມງ. ສຳລັບເຮືອນຄົວນີ້ບໍ່ໄດ້ເລືອກເວລາດອກ ເພິ່ນຍໍຕາມທີ່ບ່າວຕູນຮູ້ເດ້. ບໍ່ໄດ້ເລືອກເວລາ ຍໍຕອນຄ່ຳກໍໄດ້. ສຳຄັນໃນເຮືອນໃຫຍ່ເນາະ ສຳຄັນໃນເຮືອນໃຫຍ່ນີ້ສຳຄັນ ເຮົາເລືອກເວລາ ເລືອກເວລາຍໍ. ແຕ່ບໍ່ຮູ້ສຳລັບອັນທາງນີ້ ບາງເທື່ອເພິ່ນຖື. ເອົາມື້ເອົາວັນສະດວກ. ເລື່ອງເຫຼັກຕະປອກເຫຼັກຕະປູນີ້ກະໄດ້ແຈ້ງໃຫ້ບ່າວອານົງແລ້ວບໍ່? ແຈ້ງແລ້ວ. ໂດຍ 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 ໂດຍ. ແລ້ວວ່າຊິມາສົ່ງມື້ນີ້ ຈັ່ງໃດ? ຍັງບໍ່ເຫັນມາເທື່ອເນາະ. ວ່າບໍ່ສະບາຍ. ແມ່ນ ລາວບໍ່ສະບາຍເຈັບທ້ອງ ບາງເທື່ອບ່າວຕູນຊິໄປຢາມເພິ່ນ. ຢ້ານລາວບໍ່ໄດ້ມາເລີຍ. ບ່າວຕູນກໍບໍ່ສະບາຍ ເປັນຫວັດເປັນໄອກັນນະ ເປັນໄຂ້ ແຂ່ງຝົນຫຼາຍເທື່ອຫຼາຍມື້. ຝົນຕົກກໍແຂ່ງ. ແມ່ນ ເປັນຫວັດເປັນໄອເລີຍ. ງານຕົກ ກໍຮອດມີແດດ. ມັນບໍ່ໄດ້ຕົກທົ່ວຟ້ານະ ຝົນອັນນີ້ກໍໄດ້. ມັນເລືອກໝ່ອງ. ແມ່ນ ເຫັນບໍ່ ມື້ກີ້ນ້ອງໃສ່ເສື້ອກັນຝົນ ຢູ່ບ້ານນະຝົນຕົກ ຕົກຢູ່ບ້ານເຮົາ ມາຮອດດອນຊາແລ້ວ ເອົ້າ ແຫ້ງ ມາຮອດນີ້ແຫ້ງ ເອົາແລ້ວ ຝົນອັນນີ້ກໍໄດ້ ເອີຍ. ນີ້ເອົາວິດບ້ານນາລີງ. ມັນບໍ່ໄດ້ຕົກທົ່ວຟ້າ. ມາ ໄຫວບໍ່? ໄດ້ບໍ່? ໄດ້ບໍ່ແມ່ແຈ່ວ? ໄດ້ແລ້ວບໍ່ນ້ອງສາລີ? ຍັດເລີຍນີ້ ພວກນີ້ຍັດໃສ່ເລີຍ. ບໍ່ໃຫ້ຖິ້ມທາງເດ້ ນີ້ເດ້ ມັນຊິລົບກວນເພິ່ນເດ້ ຂອງແຂງນັ້ນນີ້. ຖິ້ມບ່ອນຖິ້ມຂີ້ເຫຍື້ອ ບ່ອນທີ່ແບບວ່າຄວາມຮັບຜິດຊອບຂອງເຮົາ. ນີ້ເສດອັນນີ້ ບໍ່ໃຫ້ຖິ້ມທາງເດີ. ເອົາ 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 ມາ. ເອົາ ນ້ອງສາລີ ຈັບກັນໃໝ່. ເມື່ອຍບໍ່? ບໍ່. ເມື່ອຍກໍຊິແລ້ວແລ້ວ ຊິໄດ້ ໂດຍ ຊິໄດ້ຢູ່ແລ້ວເຮືອນໃໝ່ນີ້ ອີກບໍ່ດົນ. ນີ້ໆໆ ເກັບຕ່າງຫາກເດີນີ້ເດີ. ນີ້ກໍ ເຫຼັກເຊັດຕະປູ ຫາຖົງຢາງມາໃສ່ຖົງຢາງໂລດ ຍັງໃຊ້ໄດ້ຢູ່ນີ້. ໂດຍ ໂດຍ. ເຊັດຕະປູນີ້ ຄືຈັ່ງຊີ້ນີ້ ຄັນມີອັນຄ້ອນ ເອົາຕະປູອອກໂລດ ຍັງໃຊ້ໄດ້ຢູ່ຕະປູນີ້. ເນາະ ທຳມະດາ. ກິນເຂົ້າແລ້ວບໍ່ນ້ອງສາລີ? ເຂົ້າທ່ຽງ ກິນແລ້ວ. ຈົນຄ່ຳແລ້ວເນາະ. ໂດຍ. ຍັງແຕ່ເຂົ້າຄ່ຳ. ໂດຍ. ໂດຍ ໂດຍ. ປະຫັ້ນກ່ອນເດີ ອ້າຍຍໍກໍໄດ້. ເກັບໃສ່ເລີຍ ໝົດເລີຍ. ເຂົ້ານ້ອງຍັງບໍ່? ຊິເບິດແລ້ວ. ຊິເບິດແລ້ວ. ໂດຍ. ເຂົ້າສານເດ້? ໂດຍ ກະກິນນຳຊ່າງ ໃຫ້ຊ່າງເອົາມາເຂົ້າສານຢູ່ນີ້. ດຽວນີ້ກິນນຳຊ່າງແລ້ວ. ໂດຍ ໃຫ້ຊ່າງແດ່. ອໍ ເຂົ້າຕົວອ້າຍບ່າວນຸ່ງຊື້ຫັ້ນເດ້? ໂດຍ. ກິນນຳກັນກັບຊ່າງເນາະ. ໂດຍ. ປະມານຍັງຈັກກັນ ຈັກມື້ເຂົ້າຫັ້ນ? ກະປະມານ 3-4 ມື້. 3-4 ມື້ເນາະ. ໂດຍ. ພີ່ນ້ອງເນາະ ກັບນ້ອງສາລີເຂົ້າເບິດແລ້ວ. ດຽວມື້ອື່ນ ເພາະວ່າງົບຂອງນ້ອງກໍຍັງຢູ່ນຳອ້າຍໃນງົບເຂົ້າ. ໂດຍ ຂອງພໍ່ເພິ່ນໃຫ້. ຂອງພໍ່ເພິ່ນໃຫ້ຊື້ເຂົ້າ ແຕ່ວ່າຊ່ວງມື້ນັ້ນຫັ້ນ ບ່າວຕູນວ່າຊິຊື້ ພໍດີບ່າວອານົງເພິ່ນໄດ້ຊື້ແລ້ວ ພໍດີບ່າວຕູນກໍໄດ້ເກັບໄວ້. ໂດຍ. ດຽວມື້ອື່ນ ຖ້າບ່າວຕູນບໍ່ໄດ້ເຈັບບໍ່ໄດ້ໄຂ້ ບໍ່ໄດ້ຂາຍຫຍັງຫັ້ນນະ ບໍ່ໄດ້ໄປໃສທາງໃດ ກໍຊິໄດ້ຊື້ມາໃຫ້ເນາະ. ໂດຍ ສອບໜຶ່ງ ງົບເຂົ້າເພິ່ນໄດ້ໃຫ້ຢູ່ ທາງພໍ່ເພິ່ນ ພໍ່ເພິ່ນກໍບໍ່ສະບາຍຢູ່ ພີ່ນ້ອງເອີຍ. ພໍ່ທີ່ເພິ່ນຄອຍໄດ້ຊື້ເຂົ້າໃຫ້ນ້ອງສາລີ ເພິ່ນເວົ້າມື້ເຊົ້ານີ້ ໂອ້ ໜ້າສະຫຼົດໃຈ ເພິ່ນວ່າຈັ່ງຊີ້ເນາະ ເພິ່ນວ່າ ໂອ້ ຫຼານຕູນເອີຍ ພໍ່ນີ້ບໍ່ຮູ້ວ່າຊິຈາກມື້ໃດ ລາວວ່າເຈັບອັນນີ້ ຄັນແລ່ນສ່ຳ 5 ນາທີ ລາວວ່າຕາຍເລີຍ ລາວວ່າ ແບບວ່າເພິ່ນເປັນໂລກຫົວໃຈ ໂລກຫົວໃຈແບບມັນພະຍາດກ່ຽວກັບຫົວໃຈນີ້ແຫຼະ ລະບົບຫົວໃຈນີ້ແຫຼະ ແລ້ວກະ ເພິ່ນວ່າຄັນພໍ່ຕາຍນະ ຄັນພໍ່ຈາກໄປ ພໍ່ຊິບອກພວກຫຼານ ເຊັດບອກບ່າວຕູນ ລາວວ່າ ລາວວ່າເຊັດບອກນ້ອງສາລີ ລາວວ່າຈັ່ງຊັ້ນ. ໂອ້ ບ່າວຕູນແບບ ບ່າວຕູນປ່ຽນເລື່ອງເລີຍ ລົມກັບເພິ່ນປ່ຽນເລື່ອງເລີຍ ແບບບໍ່ຢາກຟັງນະ ບໍ່ແມ່ນວ່າລຳຄານ ບໍ່ແມ່ນ ຄືແບບຟັງບໍ່ໄດ້ນະ ພີ່ນ້ອງເອີຍ ຟັງບໍ່ໄດ້ນະ ລາວວ່າຈັ່ງຊັ້ນນະ ແບບ ຊິວ່າຈັ່ງໃດ ຜູ້ແບບວ່າ ຊິວ່າຈັ່ງໃດ ຜູ້ທີ່ມີພະຄຸນກັບເຮົາ ຄອຍຊ່ວຍເຫຼືອເຮົາ ຄອຍຊ່ວຍເຫຼືອນ້ອງສາລີນີ້ແຫຼະ. ໂດຍ. ລາວວ່າຈັ່ງຊັ້ນ. ໂອ້ ແບບ ຄັນເວົ້າເລື່ອງຄວາມຕາຍໃນສິ່ງທີ່ເຮົາບໍ່ຢາກຟັງຊັ້ນຊະ ສິ່ງທີ່ເຮົາບໍ່ຢາກຟັງ ຮັບບໍ່ໄດ້ ເວົ້າເລື່ອງຄວາມຕາຍ. ກໍຮູ້ຢູ່ວ່າຄົນເຮົາເກີດມາຕ້ອງຕາຍ ແຕ່ວ່າກໍແບບ ເອີ້ນວ່າຈັ່ງໃດ ມີຄວາມຜູກພັນ ມີຄວາມຮັກແພງ ບາດນີ້ເຮົາກໍຕ້ອງເສຍດາຍ ຮູ້ສຶກເສຍດາຍ ຮູ້ສຶກ ວ່າຈັ່ງໃດ ບ່າວຕູນອະທິບາຍບໍ່ເປັນເນາະ. ໂດຍ. ເປັນຕົ້ນ ເອົ້າ ຈັບກ້ອງກ່ອນ ອ້າຍຊິຍໍນີ້ກ່ອນ ກະສອບກ່ອນ. ຊ່ວຍນ້ອງກ່ອນ ພີ່ນ້ອງເອີຍ. ຄືແປ້ງນົວນ້ອງກໍຍັງມີຢູ່ບໍ່? ເບິດແລ້ວ. ຊິເບິດແລ້ວບໍ່? ໂດຍ. ເອົາ ໄປ ເອົາ ຈັບ ໄປຍັດໃສ່ເດີ. ໂດຍ. ພີ່ນ້ອງເນາະ ນ້ອງສາລີເພິ່ນວ່າເກືອແປ້ງນົວເບິດແລ້ວ ພີ່ນ້ອງເນາະ. ກະ ສ່ວນກະໄດ້ຊື້ມາຢູ່ ພີ່ນ້ອງ. ໄປເອົາອັນ ບ່າວຕູນໄດ້ຊື້ຫຍັງມື້ກີ້ນີ້ ບໍ່ຈື່ເລີຍ. ເບິ່ງ ບ່າວຕູນຊື້ຫຍັງນີ້. ໂອ້ ໝາກເຜັດ ມີ ເດ້ ພີ່ນ້ອງ ຊື້ໃຫ້ນ້ອງສາລີ ຢ້ຽມມາຢາມເພິ່ນ ພີ່ນ້ອງເນາະ. ໄປ ໄປຫານ້ອງສາລີເພິ່ນ ເພິ່ນຍໍຕົວນັ້ນກ່ອນ. ໄມ້ຍາວນີ້ ກອງໄວ້ນີ້ກໍໄດ້ ເພາະໄມ້ຍາວ ຄືຊິຂ້າມມາໄດ້ຢູ່ທາງນີ້ມານີ້. ກອງໄວ້ນີ້ເລີຍ ນີ້ໆ ກອງທາງນີ້ ຕົວນີ້ ຕົວນີ້ ກອງໄວ້ນີ້ແຫຼະ. ສ່ຳເສົາເຮືອນຄົວຫັ້ນ ແບບເຂົາຍໍມາໄດ້ມາພີ້ນະ ເຂົາຫາມມາໄດ້. ໂດຍ ໂດຍ. ທາງພໍ່ເຖົ້າແມ່ເຖົ້າກໍມາຊ່ອຍນ້ອງສາລີ. ພວກນີ້ເກັບເລີຍນະ. ເສັ້ນກໍວາງໄວ້ເທິງກໍໄດ້ ໄດ້ບໍ່ນ້ອງສາລີ? ຕົວນັ້ນນີ້ເຮັດຕົວນັ້ນໄດ້ເດ້ນ້ອງ ຊາກ ໃສ່ລົດ ໄປເກັບໄວ້ຢູ່ຫັ້ນແຫຼະ. ໃສ່ລົດ ໃສ່ລົດ. ດີ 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 ອັນນັ້ນແຫຼະ ອັນນັ້ນແຫຼະ. ຫຍັບລົງມາ ແມ່ນ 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 ຫຍັບລົງໄປລຸ່ມ ເພື່ອນ ສະບາຍດີເດີ ສະບາຍດີເດີ. ມາແຕ່ໃສ? ມາແຕ່ໄຮ່ເນາະ. ໂອ້ ເຈະລູກມານຳເນາະ. ຄູ່ສົມຄູ່ສາເຂີນນີ້. ຍັງເຫິງອ້າຍແດງ ບ່າວຕູນຍັງເຫິງ. ຢອກ ຢອກເຂົາໄປກ່ອນ. ບ່າວຕູນນີ້ ໂອ້ຍ ຢ້ານຊາດນີ້ກໍຊິບໍ່ມີດອກ. ໄປ ສະບາຍດີເດີເນາະ ໃຫ້ນ້ອງສາລີຈັບກ້ອງຕົວນັ້ນ ແຕ່ວ່າໄມ້ມັນຍາວແດ່ ໃຫ້ນ້ອງຈັບມັນກະເປັນໄປບໍ່ໄດ້. ອ້າຍແດງ ໄມ້ນີ້ໄວ້ໃສ ອ້າຍແດງ? ໄມ້ນີ້ໄວ້ນີ້ກ່ອນກໍໄດ້ເນາະ. ໄດ້ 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 ໄວ້ຫັ້ນແຫຼະ ເພາະວ່າສ່ຳພໍດີນີ້ນະ. ແມ່ນ. ເນາະ ຢ່າເອົາກ່ອນ ນີ້ ຮະ ທາງນີ້ເນາະ. ແມ່ນ ນ້ອງກໍວ່າຈັ່ງຊັ້ນແຫຼະ ທາງ ໂອເຄ ໂອເຄ. ໂອ້ຍ ໜັກເດ້. ເສຍດາຍເຂົາເຈົ້າບໍ່ໄດ້ມາ ບໍ່ສະບາຍ. ບໍ່ໂກ້ກໍວ່າບໍ່ສະບາຍມື້ວານນີ້ລະ. ໂອ້ ມື້ອື່ນນີ້ບາງເທື່ອບໍ່ໄດ້ໄປນຳແລ້ວ ວ່າບໍ່ສະບາຍແລ້ວນີ້. ແຕ່ບ່າວອານົງນີ້ເຈັບທ້ອງເພິ່ນວ່າ ພີ່ນ້ອງເອີຍ. ບ່າວຕູນກໍບໍ່ສະບາຍຄືກັນ ແຕ່ວ່າກໍບໍ່ມີໃຜມາຈັກຄົນ ກໍເລີຍຕ້ອງໄດ້ມາ ເພື່ອມາອັບເດດເບິ່ງ ໃຫ້ພໍ່ໆແມ່ໆ FC ໄດ້ເບິ່ງນຳກັນວ່າຮອດໃສແລ້ວ ຕ້ອງໄດ້ມາ. ຜູ້ໜຶ່ງບໍ່ມາກໍຕ້ອງມີຜູ້ໜຶ່ງໄດ້ມາ ພີ່ນ້ອງເອີຍ. ມາສັ່ງເອົາ ບໍ່ມານີ້ສັ່ງເອົາເລີຍເດ້ ຄັນບໍ່ມາ. ເອົາເລີຍ ເງົາ. ທາງທີມງານເຈັບຫົວແລ້ວ. ອ້າວ ກະເສັດ ເສັດເດັກ ນີ້ໆ ພໍ່ເຖົ້າ ຫຍັບໄປພຸ້ນເລີຍ. ຊັ້ນແຫຼະ ນີ້ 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 ກໍຊິໄດ້ແລ້ວບັດນີ້. ໄອ້ສາລີ ດື້ເຈົ້າຂອງນັ້ນແຫຼະ. ອ້າວ ອ້າຍແດງກໍມາຊ່ອຍ ເບິ່ງ ເບິ່ງ ອ້າຍແດງກໍມາຊ່ອຍ. ຈັດດອກໄມ້. ລົງປ່າເລີຍເດ້. ອັນນີ້ເດ້ ແດງ. ເອົາ ຕົວນີ້ຊິຊອຍ ຊິຊອຍບໍ່? ໂອເຄ ພີ່ນ້ອງເນາະ ລຽບຮ້ອຍ ລຽບຮ້ອຍ ຢຸດກ່ອນເນາະ ກໍເລີຍ. ຈັບເລີຍຊະເລີຍ. ຂອບໃຈເດີນ້ອງສາລີ ຂອບໃຈ ຂອບໃຈ. ເບິ່ງອ້າຍແດງຊອຍໄມ້ນີ້ກ່ອນ. ອັນນີ້ເປັນເຮັດໄມ້ຄ້າວບໍ່? ໄມ້ຄັດ ໄມ້ຄັດ. ເນາະ ຄືວ່າໄມ້ຄ້າວ. ໂອ້ ສະອາດແລ້ວພີ່ນ້ອງ. ຫຼັງຈາກເຄຍພື້ນທີ່ສະອາດ ບາດນີ້ກໍສະບາຍ ເອົາໄມ້ເສົາເຮືອນຄົວຍ້າຍມາພີ້ ສະບາຍບາດນີ້. ຮຽບຮ້ອຍ ຮຽບຮ້ອຍ. ໂອເຄ ຮຽບຮ້ອຍພີ່ນ້ອງເນາະ ກຳລັງຊິໄປຫານ້ອງສາລີ ມັນຄ່ຳແລ້ວ ຊິໄດ້ກັບແລ້ວພີ່ນ້ອງເນາະ. ຊິເອົາອັນໝີ່ນີ້ໄປໃຫ້ ແລ້ວກະເສັ້ນເຂົ້າປຸ້ນພີ່ນ້ອງເອີຍເນາະ. ເອົາ ນຸ່ງຊົງເດີ ນຸ່ງຊົງເດີ. ມານີ້ເບິ່ງນ້ອງສາລີ ມາຮັບນີ້ ມາ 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 ມາ. ເອົາ ໂດຍ ຂອບໃຈບ່າວຕູນ. ຂອບໃຈ ບໍ່ແມ່ນສະບາຍດີ. ເອົາ ມານັ່ງນີ້ກໍໄດ້. ເອົາ ມັນມືດແລ້ວ ອ້າຍຊິກັບແລ້ວເດ້. ໂດຍ. ອ້າຍຊິກັບແລ້ວເດີ ເພາະວ່າອ້າຍມາຄົນດຽວ ມື້ນີ້ມັນມືດແລ້ວ. ໂດຍ. ຢ້ານກັບມັນຄ່ຳ ໂດຍ ເພາະວ່າທາງຜ່ານກໍມີປ່າຊ້າແດ່ພີ່ນ້ອງເອີຍ. ກໍຢູ່ບ້ານດອນຊາກໍມີຄົນເສຍ ເຂົາສົ່ງສະການມື້ນີ້ແຫຼະ ມື້ເຊົ້ານີ້ແຫຼະເຂົາສົ່ງສະການ. ໂດຍ ບ່າວຕູນກໍເດີນທາງປອດໄພ ຄ່ອຍມາຄ່ອຍໄປເດີ. ໂດຍ ໂດຍ ຂອບໃຈ ຂອບໃຈ. ສຸດທ້າຍທ້າຍສຸດກໍຢາກໃຫ້ນ້ອງອວຍໄຊໃຫ້ພອນຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ. ໂດຍ. ໂດຍ ກໍຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ເປັນຫ່ວງ ແລະ ບໍ່ຖິ້ມບໍ່ປະ ກໍຂໍຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນເດີພໍ່ເດີແມ່ເດີ. ນີ້ກໍຂໍຂອບໃຈທາງ FC ທັງຫຼາຍເດີ ທີ່ບໍ່ຖິ້ມບໍ່ປະ ຍັງເປັນຫ່ວງ ຍັງເບິ່ງແຍງ ກໍຂໍຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີເດີ FC ທຸກທ່ານ ສາທຸ. ໂດຍ ເນາະ ໂດຍ ນ້ອງສາລີ ເອົາ ອາດຈະໄດ້ກັບກ່ອນ. ໂດຍ. ເດີນທາງ ເພາະວ່າມັນຄ່ຳແລ້ວ. ໂດຍ ໂອເຄ ຊິໄປລາຊ່າງກ່ອນ ຊິກັບກ່ອນ. ໂດຍ ໂດຍ. ມື້ອື່ນກໍຊິໄດ້ມາແຕ່ເຊົ້າ ເພາະວ່າຍໍເຮືອນມື້ອື່ນ. ໂດຍ. ເຫັນບໍ່? ໂດຍ. ໂດຍ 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 ເອົາ ໂອເຄ ທຸກຄົນ ກະຊິລາອ້າຍຊ່າງກ່ອນ ກະຊິເມືອ. ນ້ອງຊິໄດ້ກັບແລ້ວເດ້ອ້າຍ. ໂດຍ ໂດຍ ໂດຍ. ໂດຍ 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 ຊິໄດ້ເມືອກ່ອນ ເພາະວ່າມັນຄ່ຳແລ້ວ ມາຜູ້ດຽວກະ ລົດບໍ່ມີຕາແດ່ ແລ້ວກະຄົນດຽວແດ່ ຢ້ານ. ແມ່ນ. ເວົ້າຄວາມຊື່ນະ ເສັ້ນທາງຢາກປ່ຽວແດ່ຈັ່ງຊີ້ ຢ້ານ. ແມ່ນ ລາວກໍຊິກັບ. ຊິກັບບໍ່? ໂອ້ ເມືອພ້ອມກັນເລີຍຊັ້ນ. ເນາະ. ຊິເມືອທາງບ້ານໂປ່ງບໍ່? ກໍເມືອກັບເພິ່ນ. ແມ່ນ ເມືອກັບເຮົາເລີຍ ສັ້ນໆ ພໍດີແຫຼະຊັ້ນ. ເສັ້ນທາງ ເຮົາບໍ່ມີຕາເດ້. ແຕ່ວ່າໄປທາງພຸ້ນມັນຈະກ່ຽວໄປທາງອື່ນ ບໍ່ກ່ຽວຂຶ້ນເທິງ ຂຶ້ນເທິງປາກຊ່ອງ ອອກທາງບ້ານໂປ່ງ. ໄດ້ຢູ່ ໄດ້ຢູ່. ໂອເຄ ໂອເຄ ກັນຊັ້ນກໍໂອເຄທຸກຄົນ. ມີແຕ່ວ່າຊິກັບນຳກັນກັບອ້າຍອັນ ອ້າຍຊ່າງແອໃນຕຳນານ ຊິໄດ້ກັບນຳກັນ. ໂອເຄ ມີແຕ່ວ່າມື້ອື່ນເນາະ ຍໍ. ໂດຍ ໂດຍ ໂດຍ. ມື້ອື່ນຍໍ ປະມານທີມງານເຮົາມາຕັ້ງແຕ່ເຊົ້າກໍຍໍເລີຍ ກໍບໍ່ໄດ້ຫາໃຜມາຍໍ ກໍທີມງານເຮົາເອງຍໍ. ບໍ່ຫຼາຍຄົນກໍໄດ້. ໂດຍ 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 ໂດຍ. ໂອເຄ ໂອເຄ ໂອເຄ. ໂອເຄ ທຸກຄົນເນາະ ກະເຄຍພື້ນທີ່ລຽບຮ້ອຍພີ່ນ້ອງ ກະສຳບາຍ. ມື້ອື່ນເອົາໄມ້ນີ້ ບ່າວຕູນຢືນບ່ອນໄມ້ເລີຍນີ້ ສຳບາຍ. ມື້ອື່ນກະຈຶ່ງບໍ່ຄາພີ່ນ້ອງເນາະ ກໍມີແຕ່ຍໍໄປເລີຍ ຍໍໄປເລີຍ ມັນຈຶ່ງບໍ່ເສຍເວລາພີ່ນ້ອງເນາະ ກະຊ່ອຍໆກັນໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍບໍ່ມີຫຍັງຫຼາຍ ກໍກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງ FC ທຸກທ່ານ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານ ແລ້ວກໍຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາເນາະ. ເອົາ ຄລິບນີ້ພໍ້ກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າສະບາຍດີເດີເນາະພີ່ນ້ອງ. ເຈີກັນມື້ອື່ນພີ່ນ້ອງເນາະ ກະຍໍເສົາເຮືອນນັ້ນແຫຼະ. ບາຍບາຍ.